ກັບມາຕິດຕາມຊົມການແຂ່ງຂັນໃນຄູ່ທີສອງ ສຳລັບໃນຄູ່ທີສອງຂອງເໜືອໃຕ້. ເອົາ ເລີ່ມຕົ້ນການແຂ່ງຂັນ ໄຫຼຕໍ່ ເຖິງຫຼືບໍ່? ໂອ້ຍ ບໍ່ເຖິງ ຖືກດັກໄດ້. ເອົາ ແກ້ໄຂອອກມາ ຈັງຫວະນີ້ຍົກໄປ ແຕ່ວ່າ ໂອ້ຍ ໄຊສະຫວັດອອກມາແລ້ວ ມາ ໂອ້ ເບິ່ງເໝືອນຈະສະກັດໄດ້ ແຕ່ວ່າສະກັດບໍ່ເຖິງ. ການອອກໄປຕັດບານຂອງໄຊສະຫວັດ ສຸວັນນະໂຊກ. ເອົາມາຄືນທາງຊ້າຍ ຍົກເຂົ້າໃນ ຈັບ ວາງແລ້ວ ວາງແລ້ວ ຫາຈັງຫວະຍິງ ດີດແລ້ວ ທັນຫຼືບໍ່? ໂອ້ໂຫ ບານດີດງ່າຍໆ ເອົາເບົາໆ ແຕ່ເຂົ້າປະຕູ ໄປບໍ່ຜ່ານ. ບານພະຍາຍາມຄຶງໄປເອງ ໂອ້ ໄປຕໍ່ໄດ້ ບານຫາຈັງຫວະຈະໄດ້ຍິງບໍ່? ໂອ້ໂຫ ແລ້ວເຄຍເຂົ້າງ່າຍໆແບບນີ້ ເໝືອນບານຈະບໍ່ມີຫຍັງ ແຕ່ສຸດທ້າຍ ໄປຂຶ້ນໜ້າມາ ເຄຍໄວແລ້ວ ໂອ້ໂຫ ໂອ້ ເຄຍໄວ ເຄຍໜີເລີຍ ໂອ້ ລັດຕະກອນ. ບານຍັງຢູ່ທີ່ສີແຫຼະ ຄືນຫຼັງມາ ລີດຕໍ່ ເອົາແລ້ວບໍ່? ໂອ້ໂຫ ເອົາແລ້ວ ໂອ້ ເໜືອໃຕ້ແກ້ຂຶ້ນມາ ໄຫຼຂຶ້ນມາໃນຕອນນີ້ເປັນ 2 ຕໍ່ 3 ຮອບໜຶ່ງກ່ອນ ບານຈ່າຍປ່ອງນີ້ ແລະ ໄຫຼ ໂອ້ ໄປປ່ອຍໃຫ້ໄຊຍະສີ ສິງສະຫວ່າງ ມີພື້ນທີ່ແບບນີ້ ເຕະງ່າຍໆ ລອດຫວ່າງຂາເຂົ້າໄປ. ອ້າວ ບານເຄຍອອກມາແລ້ວຍິງ ໂອ້ ບານເປັນໃຈ ບານເປັນໃຈ ລອຍຂ້າມມືຂອງລັດຕະກອນ. ບານຝາກເຄາະໃຫ້ມາ ຈະໄດ້ຍິງບໍ່? ໂອ້ ແຍ່ໄດ້ກ່ອນ ອອກມາອີກແລ້ວ ໄຊສະຫວັດ ໄຊສະຫວັດດັນເອງ ໄຊສະຫວັດຍິງເອງເລີຍບໍ່? ໄຊສະຫວັດເລືອກເປີດ ໂອ້ໂຫ ພະຍາຍາມຊິຕັດບານ ແຕ່ວ່າກາຍເປັນເຮັດເຂົ້າປະຕູຕົນເອງ ຈິດປະສົງ ລາຊະຈັກ ຕັດໄດ້ດີ ບານຈະລັອກກັບຄືນທາງເກົ່າ ຍັງຄຶງອີກບານໜຶ່ງ ໂອ້ໂຫ ໄຂວ່ຊົນ ໃຫ້ມາ ເອົາ ຈ່າຍບໍ່ດີ ເອົາຫຼືບໍ່? ເອົາຫຼືບໍ່? ບັງຫຼືບໍ່? ໂອ້ ໃນມື້ນີ້ຖືວ່າມາໄດ້ສາມປະຕູຊ້ອນເລີຍເນາະ ທັງເປີດຍາວເຂົ້າໄປເລີຍ ພະຍາຍາມທີ່ຈະຫົວຊິດ ໂອ້ ອ້າວ ຖືວ່າຈົບເກມເນາະ ເປັນລາສຕາ ເອົາຊະນະເໜືອໃຕ້ໄປໄດ້ສຸດມັນເລີຍໃນຄູ່ນີ້ 6 ຕໍ່ 3.